ມີ FC ສົນໃຈວ່າເຂົ້ານາເພິ່ນໄດ້ຈັກສອບວ່າຊັ້ນ. ບ່າວບັງໄປຖາມເພິ່ນແລ້ວເດີ ເຂົ້ານາເພິ່ນໄດ້ຢູ່ 20 ສອບ. ລູກເພິ່ນນະໄດ້ຢູ່ແປດຄົນ ລວມທັງໝົດນະ ພໍດີລວມທັງພໍ່ທັງແມ່ ພໍດີຮອດ 10 ຄົນເນາະ. ມື້ນີ້ກໍເລີຍໄດ້ມີໂອກາດເຮົາໄປ ພໍ່ແມ່ພີ່ນ້ອງກໍໄປສອບຖາມເພິ່ນເນາະ. ເພິ່ນກໍຫາກະມາຕັ້ງແຕ່ເມືອງຊົນ ໄປຂາຍເຄື່ອງຢູ່ພຸ້ນ ກໍໄດ້ບໍ່ກໍໄດ້ຢູ່ ເພິ່ນວ່າຫາກະມາຮອດກີ້ໜຶ່ງນີ້ເນາະ ເພິ່ນວ່າຫາບມະກອກໄປຂາຍ ເພິ່ນນະເນາະ ໄດ້ຖົງລະ 2 ບາດ. ເຮົາມາຕິດຕາມເບິ່ງພາບບັນຍາກາດນຳກັນເດີ ແລ້ວກະການສຳພາດຂອງເຮົາຜິດພາດ ຂໍໂທດຂໍອະໄພຫຼາຍໆ. ໃຜຢາກຮູ້ຫຍັງກະຄອມເມັນມາໄດ້ເນາະ ຫຼືວ່າໃຜເຄີຍໃຊ້ຊີວິດແບບນີ້ກະຄອມເມັນມາໄດ້ເດີພີ່ນ້ອງ. ໂຮມມາໄວ້ບ່ອນໃດພູດໜຶ່ງ ບ່ອນສອງພູດ. ນີ້ເພິ່ນວ່າໂຮມໄວ້ໄດ໋ ພໍ່ແມ່ພີ່ນ້ອງ ບໍ່ແມ່ນວ່າຫາມື້ນີ້ແລ້ວເອົາໄປຂາຍໂລດ ບໍ່ແມ່ນ. ໂຮມມາໄວ້ຫັ້ນແຫຼະ. ໄປ ດຽວພາມາເບິ່ງພໍ່ແມ່ພີ່ນ້ອງ ເພິ່ນຢູ່ເຮືອນຢູ່ຊານເດ້ບໍ່ນີ້ນະ ຫຼັງນີ້ເລີຍເນາະ. ກໍມີ FC ເພິ່ນກໍທັກມາຫາບ່າວບັງຢູ່ຕອນກ່ອນເນາະ ແຕ່ວ່າບ່າວບັງບໍ່ທັນໄດ້ແລ້ວວຽກເນາະ ກໍຄືຕອນນີ້ບ່າວບັງກໍແລ້ວແລ້ວເດີ. ແລ້ວກໍມື້ເຊົ້ານີ້ບ່າວບັງເຫັນມັນ ແມ່ປ້າເພິ່ນນີ້ໄປອັນນະ ໄປຂາຍເຄື່ອງ ຫາບເຄື່ອງຫາບຂອງນະໄປຂາຍ. ເອົາຖ່າຍຄລິບເດີ ເຈົ້າກໍນຸ່ງເສື້ອນະຕິ. ມື້ເຊົ້ານີ້ເຮົາເຫັນເຈົ້າໄປຂາຍເຄື່ອງນະ ກ່ອນວັນນີ້ຫັ້ນ ເຮົາກໍເລີຍແວະເຮົາມາຫາແຕ່ເຈົ້າ. ພໍ່ແມ່ພີ່ນ້ອງ ການປ່ຽນແປງຂອງເຮືອນຊານບ້ານຊ່ອງເພິ່ນນະເນາະ ເພິ່ນເຮັດເຮືອນຫຼັງໃຫຍ່ນີ້ ເຫັນບໍ່? ໂອ້ ຂະໜາດໝູ່ບ້ານຢູ່ກາງປ່ານີ້ ເພິ່ນກະຍັງສາມາດຫາເງິນຫາຄຳໂດຍການໄປຂຸດໂຮເມັນເນາະ ຫາກົບ ຫາຂຽດ ຫາກະປູ. ດຽວເຮົາມາສອບຖາມແມ່ປ້ານຳກັນເລີຍ ເຫັນບໍ່? ເພິ່ນອອກມາເລີຍ. ໂທ ເມື່ອຍຢູ່ບໍ່? ຍ່າງໄກຫັ້ນ ເມື່ອຍຢູ່ບໍ່? ເອີ ອັນ FC ເພິ່ນຖາມວ່າ ອັນ ແມ່ປ້າເພິ່ນໄດ້ເຂົ້າຈັກສອບເດ້ປີນີ້ ເຮົາໄປຖາມເພິ່ນແດ່ວ່າຊັ້ນ. ໂອ້ຍ ໄດ້ຫຼາຍປານໃດບໍ່ ໄດ້ 20 ສອບ ໝົດນາ. ໝົດນາ ປັດປຸນເອົາ. ເອີ ເຂົາມາລັກເອົາບໍ່? ເອີ ຂຸດເອົາ. ເອີ ຂຸດ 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 ໂອ້ຍ. ໃສ່ຂຽງໃສ່ຈົກເຮົານີ້ແຫຼະ. ເອີ ເອົາຈົກຂຸດເອົາ. ເອີ ບັດອັນ ການຫາຢູ່ຫາກິນເດ້ ໄປເຮັດແນວໃດບັດນີ້ ຫຼັງຈາກແລ້ວໄຮ່ແລ້ວນາແລ້ວ? ໂອ້ ຫາກະປູນຳ ຫາຂຽດນຳ ເພື່ອຈະໄດ້ເງິນມາເນາະ. ເອີ ອັນ ໂອ້ ເອີ ຫາກະປູຫາຂຽດ. ຫາກະປູ ຄາວນີ້ແຫຼະ ຄືກະບອງໂຕເຫັນນັ້ນແຫຼະ. ເອີ ກະບອງ ບັກກອກ. ເອີ ບັກກອກ ເອີ ເຫັນຢູ່ບັກກອກ ເຫັນຫາບບັກກອກເຊົ້ານີ້ ກໍເລີຍວ່າ ເອີ ເຮົາໄປຫາເພິ່ນກ່ອນວ່າ. ກອກ ອັນ ຊິໄດ້ຫຼາຍປານໃດດອກ. ເອີ ໂອ້ ມາໄວ້ ຄົນລະພັນສອງພັນເນາະ. ກະ ໄປຊື້ເຂົ້າກິນ ໝົດເຂົ້າແລ້ວກະ ເອີ ຊື້ເຂົ້າອີກ. ເອີ ກະຊິປະມານຢູ່ 2 ບາດ ຖົງໜຶ່ງ 2 ບາດ ພໍ່ແມ່ພີ່ນ້ອງ ເພື່ອຊິຮອດ 20 ບາດນີ້ມັນກະຫຼາຍ ເຫັນບໍ່? ຄວາມອັນອົດທົນເນາະ ແມ່ວ່າເນາະ. ໂຕ ລູກສາວກໍຍັງໄປຫາຂຸດໂຮເມັນ ຂຸດອັນນີ້ຢູ່ ລູກສາວ ລູກຊາຍ. ເອີ ໄປຫາຂຸດ ຫາມາໄດ້ແລ້ວ ໃຫ້ແມ່ໄປຂາຍ. ເອີ ນີ້ ແມ່ຍ່າງກ່ອນນີ້ ລູກຍ່າງໄປຫາຂາຍ ຫາອັນ ຫາມາໃຫ້ແມ່ເນາະ. ເອີ ພໍ່ແມ່ພີ່ນ້ອງ ເພື່ອວ່າຈະໄດ້ເຮືອນໄດ້ຊານຫຼັງໜຶ່ງນີ້ ເພິ່ນອົດທົນຂະໜາດໃດນີ້. ຄອບຄົວແທ້ເພິ່ນນີ້ກໍໄດ້ ຄື ແບບພໍ່ເຖົ້າມັນໂຊ ດຽວນີ້ມັນບໍ່ໄດ້ໄປໃສ. ນີ້ຄືຕອນເພິ່ນແຂງແຮງແລ້ວເນາະ. ເອີ ດຽວນີ້ມັນເປັນລອຍ. ໂອ້ ເພິ່ນເປັນລອຍບໍ່ຫັ້ນ? ເປັນລອຍ. ໂອ້ ພຸ້ນ ເພິ່ນນອນຢູ່ພຸ້ນເດ້. ເອີ ນອນໝົດມື້ແບບນັ້ນແຫຼະ. ເອີ ເນີ້ຍ ຄືເພິ່ນຍ່າງເລີຍ ຍ່າງໄປໄດ້ເລີຍ. ໂອ້ ໂຈມບໍ່? ໂອ້ ໄມ້ຄັນເທົ້າ ໃຊ້ໄມ້ຄັນເທົ້າໄວ້ພີ່ນ້ອງ. ກັບເຂົ້າມັນບໍ່ໄດ້ກິນ ມັນວ່າບໍ່ຢາກ ໝົດມື້ກໍນອນ. ໂອ້ ໄມ່ຄິດຢາກກິນເຂົ້າກິນນ້ຳ. ເຈົ້າກັບລາວຜູ້ໃດເຖົ້າອາຍຸ? ໂອ້ ເຖົ້າຫັ້ນແຫຼະ. ເອີ ເພິ່ນໄດ້ເມຍນ້ອຍ. ເອີ ເພິ່ນໄດ້ເມຍນ້ອຍວ່າຊັ້ນ. ແມ່ນເພິ່ນໄດ້ເມຍເດັກນ້ອຍ ແມ່ນເພິ່ນໄດ້ເມຍນ້ອຍດອກ. ເອີ ເ ເຈົ້ານີ້ປະມານຈັກປີ? ບໍ່ຈັກເລີຍ. ອັນລຸ້ນດຽວກັນບໍ່ກັບອີ່ແມ່ ຫຼືກວ່າ? ລຸ້ນເອື້ອຍແນ່ເນາະ. ລຸ້ນເອື້ອຍ ເພິ່ນເປັນລຸ້ນເອື້ອຍແມ່ບ່າວຫວ່າງພີ່ນ້ອງ. ຊື່ເດ້ ຊື່ນັ້ນແຫຼະ ກໍເຮົາລືມອີກແລ້ວເດ້ ຊື່ ຮະ? ນາງຢິວ. ໂອ້ ແມ່ຢິວເນາະ ຈະເອີ້ນກັນວ່າແມ່ຢິວ ພໍ່ແມ່ພີ່ນ້ອງ. ບັດໄຟຟ້ານີ້ໄດ້ໃຊ້ຢູ່ເຊີບັດ? ບໍ່ໄດ້ໃຊ້ ບໍ່ມີເງິນເລີຍ. ອໍ ບັດນ້ຳກິນນີ້ໄດ້ໄປເອົາເຊີ? ໂອ້ ເພິ່ນອັນຂຸດສ້າງບໍ່? ເພິ່ນຂຸດສ້າງ ໝົດໝູ່ບ້ານນີ້ພາກັນຂຸດ ໝົດໝູ່ບ້ານ ພໍ່ແມ່ພີ່ນ້ອງ. ນ້ຳໃຊ້ເດ້ຊະ? ນ້ຳໃຊ້. ໂອ້ ໄປຕັກເອົາ. ໂອ້ ຍັງເປັນຂອງໂລມຢູ່ຫວາແຫຼະ. ໂອ້ ເນາະ ຮອດຍາມຕອນແລງ ຕົກແລງຄືແນວນີ້ນີ້ ລູກສາວແລ້ວໄປຫາບນີ້ເນາະ ຫຼືວ່າໄປຫາບເອງອີກ? ໂອ້ ແລ້ວລູກສາວໄປເຊີແລ້ວດຽວນີ້? ໄປຫາແນວກິນ. ໂອ້ ໄປຫາແນວກິນ ຍັງບໍ່ທັນມາພີ່ນ້ອງ. ກະຊັ້ນນີ້ກະຊິໄດ້ໄປຫາບນ້ຳນີ້ແຫຼະເນາະ. ໂອ້ ຖ້າເພິ່ນມາໄດ້ຖ່າຍຄລິບໄດ້ຢູ່ບໍ່? ຄັນເພິ່ນມີອາຍເນາະ. ຄັນເພິ່ນອາຍ ຄັນມີອາຍຄືແມ່ເພິ່ນນີ້ໄຄແຫຼະ ຈຶ່ງຊິໄດ້ນັ່ງເວົ້ານັ່ງໂອ້ລົມກັນແດ່ ພໍ່ແມ່ພີ່ນ້ອງ. ຍາມລົມມານີ້ຊິມີໜາວປະໂທບໍ່ນີ້? ໂອ້ ລົມພັດວອຍໆເຂົ້າມາແລ້ວເນາະ. ໃຫ້ແຕ່ວ່າເພິ່ນກະໄດ້ເຮືອນຫຼັງໃຫຍ່ເດ້ພີ່ນ້ອງເອີຍ. ເນາະ ເພິ່ນຊິໄດ້ເດ້. ໂອ້ ຄັນມີສູ້ທົນດີ້ນລົນນີ້ໄມ່ໄດ້ ພໍ່ແມ່ພີ່ນ້ອງເອີຍເນາະ. ອໍ ເຈົ້າກໍເຄີຍໄປໄທໄປນີ້ຢູ່ບໍ່? ມີເຄີຍເຫັນເລີຍ? ມີເຄີຍຮູ້ຈັກອີກ? ຢູ່ແຕ່ນຳບ້ານ. ແຕ່ກີ້ໃນບ້ານກໍຢູ່ໃນນີ້ເລີຍບໍ່? ໂອ້ ບ້ານດອນຊາດ ເຂົາ ພໍ່ອາຕອມ ພໍ່ອາຢິວ. ອໍ ແມ່ເຈົ້າຫັ້ນຮູ້ຈັກ. ນ້ອງໄດ້ແມ່ເຈົ້າ. ແຕ່ເຮົາໄດ້ມີຮູ້ຈັກ. ເຈົ້າບໍ່ຮູ້ຈັກ. ເນາະ ສ່ຳລູກສ່ຳຫຼານນີ້ມີຮູ້ຈັກແລ້ວ. ເຈົ້າໂຕກໍແມ່ນໝົດ. ນ້ອງຂ້ອຍໝົດ. ແມ່ນ. ຜູ້ນັ້ນເດ້ ລູກສາວ ລູກໃພ້? ລູກໃພ້. ອໍ ລູກໃພ້. ເພິ່ນຄົນບ້ານເລີຍຊະ? ບ້ານກະລັງໃຫຍ່. ໂອ້ ເພິ່ນກິນດອງແມ່ນເພິ່ນແລ້ວບໍ່? ໂອ້ ໄດ້ຈັກປີແລ້ວເພິ່ນມາຢູ່ນຳເຈົ້າ? ໂອ້ 5 ປີໄດ້ ພໍ່ແມ່ພີ່ນ້ອງ ຈົນມີລູກມີຫຼານແລ້ວ. ໂອ້ ເພິ່ນກໍຢູ່ນຳກັນ. ໂອ້ ພໍ່ແມ່ພີ່ນ້ອງ ເພິ່ນກໍຈົນມີລູກໃພ້ໄດ້. ຕໍ່ໄປນີ້ກໍມີລູກເຂີຍແລ້ວບາດນີ້. ໂອ້ຍ ກະດຸໄປຫັ້ນແຫຼະເນາະ. ເຫັນບໍ່ ພໍ່ແມ່ພີ່ນ້ອງ? ຕໍ່ໄປກໍຈະໄດ້ລູກໃພ້ລູກເຂີຍເນາະ ເຊັ່ນແມ່ເຊັ່ນລູກໄປພຸ້ນແລ້ວເນາະ ຕໍ່ໆກັນໄປເນາະ ເພື່ອຈະເປັນຄອບຄົວຫັ້ນນະເນາະ. ປ້າ ເພິ່ນຍ່າງມາແຕ່ເມືອງທົດ ພໍ່ແມ່ພີ່ນ້ອງ. ມີແມ່ນຍ່າງແຕ່ພຸ້ນບໍ່? ບ່າຍ 1 ໄດ້ບໍ່? ຮອດເຊີແຕ່ເຈົ້າໄປ? ໂອ້ຍ ຜົວເຂົາໄມ່ເອົາ. ຂາຍຕໍ່ໄປເລື້ອຍໆ ເພື່ອຈະໄດ້ຂາຍເນາະ. ເອົາກະປານອັນ ບໍ່ໄດ້ເກັບເລີຍ ນັ່ງຢູ່ກ່ອນ. ເຊົາເມື່ອຍກ່ອນ ເຊົາເມື່ອຍກ່ອນ ຈັ່ງຊິໄປ. ມັນບໍ່ໄດ້ເກັບໄປອີກ. ພາກັນຍ່າງໄປອີກ ພາກັນຍ່າງໄປຈັ່ງຊິໄດ້ຮອດເຮືອນ. ໃຊ້ເວລາດົນເນາະ. ເຂົາວ່າ ໂອ້ ຖ້າຢາກໄດ້ລົດໄຖເດ້ ຂ້ອຍ ເນາະ ຂີ່ລົດໄຖໄປຈອດຢູ່ໃນເມືອງຫັ້ນໂລດເນາະ. ເຂົາວ່າ ໂອ້ ບໍ່ມີເງິນເດ້ ຈະແມ່ນວ່າທຸກກະດັກກະດໍຂ້ອຍ. ພີ່ນ້ອງເອີຍ ເພິ່ນວ່າການໄປ ເຂົ້າກໍອຶດ ຮອດຍາມອຶດ ດຽວນີ້ກໍຢາກອຶດແລ້ວເດ້. ເຂົ້າ 20 ສອບນີ້ຊິກຸ້ມບໍ່? ບໍ່ໄດ້ກຸ້ມ. ຈັກປະມານ 2 ເດືອນໄດ້ບໍ່? ຄັນຫຼາຍບໍ່ໄດ້ກຸ້ມ. ຈັກຄົນຢູ່ເຮືອນນີ້ ຢູ່ນຳກັນນີ້? 10 ປາຍ. 10 ປາຍຄົນ ເຮືອນຫຼັງດຽວນີ້ນະ. ປ້າ ລູກຂ້ອຍຜູ້ດຽວ. ລູກເຈົ້າ. ປ້າ ຈື່ຢູ່ບໍ່? ຈື່ຊື່ຢູ່ບໍ່? ເພິ່ນເລີຍແນະ ເອົາ ຜູ້ທີໜຶ່ງ ອາແນນ. ອາແນນ. ຜູ້ທີສອງ ໂອ້ຍ ໂອ້ຍ. ຜູ້ທີສາມ ອານັດ. ຜູ້ທີສີ່ ອາດຽວ. ຜູ້ທີຫ້າ ອາກາລະ. ຜູ້ທີຫົກ ໝົດແຫຼະ. ນີ້ລູກຊາຍ ລູກສາວ ລູກຊາຍໝົດແລ້ວ. ຜູ້ທີຫົກເດ້ບັດນີ້ ຜູ້ຍິງ. ແຕນ. ຜູ້ທີເຈັດ ພິມ. ຜູ້ທີແປດ ແຈັກ. ຜູ້ທີເກົ້າ ໝົດ. ເກົ້າຄົນ. ທັງພໍ່ແມ່ອີກເດ້. ໂອ້ ພໍ່ແມ່ 10. ໂອ້ ເພິ່ນຈື່ໃຊ່ໄດ້ພໍ່ແມ່ພີ່ນ້ອງ ລູກ 10 ຄົນ ເກົ້າຄົນ ແປດຄົນເນາະ. ແປດຄົນ. ລູກແປດຄົນເນາະ. ຈັ່ງນັ້ນກໍອຶດເຂົ້າອຶດນ້ຳ ກໍ ອ້າວ ເລັ່ງກັນຫາຂອງຢູ່ຂອງກິນໄປຂາຍແຫຼະພໍ່ແມ່ພີ່ນ້ອງເນາະ. ຫ້າມປະກອບ ຫ້າມອີ່ຫຍັງ ໄປຫາຂໍ ກົບຂຽດນີ້ກໍພໍໄດ້. ໂອ້ຍ ໄດ້ແບບນັ້ນແຫຼະ ມີໄດ້ຫຼາຍ ສີ່ຫ້າມື້ພຸ້ນແຫຼະ ຈັ່ງໄປເທື່ອໜຶ່ງເນາະ. ເອີ ໂຮມມາໄວ້ບ່ອນໃດພູດໜຶ່ງ ບ່ອນສອງພູດ. ນີ້ເພິ່ນວ່າໂຮມໄວ້ໄດ້ ພໍ່ແມ່ພີ່ນ້ອງ ບໍ່ແມ່ນວ່າຫາມື້ນີ້ແລ້ວເອົາໄປຂາຍໂລດ ບໍ່ແມ່ນ. ໂຮມມາໄວ້ຫັ້ນແຫຼະ. ເພື່ອຈະໄດ້ 10 ພັນ ເພື່ອຈະໄດ້ 20 ບາດເນາະ. ໂອ້ຍ ພໍ ຊັ້ນຊິຕາຍ. ເອີ ຍາກ ຍາກ ພໍ່ແມ່ພີ່ນ້ອງເນາະ. ຖືວ່າແມ່ເພິ່ນນີ້ກໍອົດທົນສູ້ທົນໄດ໋ນີ້ເນາະ ເພື່ອຈະໄດ້ລ້ຽງລູກເນາະ ລ້ຽງລູກໃຫຍ່ ລ້ຽງລູກໃຫຍ່ ເປັນບ່າວເປັນສາວໝົດແລ້ວແມ່ນບໍ່? ເອີ ເປັນສາວເປັນບ່າວ ຈົນຢາກຕາຍ. ໂອ້ ແມ່ນີ້ ໂຕ ຈົນເຮົາເບິ່ງແມ່ເພິ່ນນີ້ອາຍຸປະມານຢູ່ 50 ປາຍໄດ້ແລ້ວນີ້ 50 ນີ້ຮອດເດ້. ເພາະວ່າແມ່ເຮົາກໍຄືຊິ 50 ໄດ້ເດ້. 47 48 ແລ້ວໄດ໋ ອີ່ແມ່ເຮົາກໍໄດ້. ແຕ່ເຈົ້າກໍລຸ້ນເອີຍກໍຊິປະມານ 50 ປາຍ ປະມານນັ້ນແຫຼະ. ເອີ ນີ້ ກັນພໍ່ເຈົ້າ ພໍ່ເຖົ້າໝູ່ເຈົ້າ ໂອ້ຍ ຫັ້ນເຫັນແລ້ວດ່າກັນ ໂອ້ຍ ບັກຜີປອບນີ້ ເຂົາວ່າ ໂອ້ຍ ຂ້ອຍຫັ້ນຜີປອບ ເຈົ້າຜີປອບຄືກັນ. ມີ ເພິ່ນມັກຫຍອກກັນເນາະ. ເອີ ຜີປອບອັນນີ້ ເອີ ມັນຈະຕາຍ ໂອ້ ເຂົາວ່າຫັ້ນຂ້ອຍຕາຍ ເຈົ້າຂອງຈັ່ງໜ້ອຍ ເຫັນເອີຍ ເອື້ອຍນ້ອງຂ້ອຍ. ເອີ ເປັນຄົນເຄີຍມັກຫຍອກ ແຕ່ພໍ່ເຖົ້າອັນນັ້ນກໍ ພໍ່ເຖົ້າສຸນັນກໍຄືກັນ. ເອີ ເພິ່ນວ່າອັນ ແຕ່ກີ້ແຕ່ອັນພໍ່ໃຫຍ່ເພິ່ນແຂງແຮງນີ້ ເພິ່ນໄປຫາກັນບໍ່ ເພິ່ນວ່າ? ເອີ ໄປຫາດຸໄດ້ ເພິ່ນມັກສານອັນ ເພິ່ນສານຕິບເຂົ້າ ສານກະຕ່າ ໄປຫາກັນ ເພິ່ນວ່າ ເພິ່ນເວົ້າສູ່ຟັງຢູ່. ມັນຫັ້ນແຫຼະ ມັນວ່າ ໂອ້ຍ ຊິພາກໄດ້ຕິບເຂົ້າກໍໄດ້ຍ້ອນພໍ່ເຖົ້າ. ແມ່ນນະ ເອີ ຄືດຽວນີ້ເພິ່ນມີແຂງແຮງກັນແລ້ວແຫຼະເນາະ ຊິສານຕິບເຂົ້າກໍໄມ່ມີກຳລັງໃຈສານແຫຼະ ເມື່ອຍກະຕົນກະໂຕ. ເມື່ອຍ ມັນວ່າ ບອກ ມັນເຫັນຫຼານມັນນີ້ ອາໄສນີ້ ມັນບອກວ່າ ອາໄສເອີຍ ບອກແມ່ອັນນັ້ນນີ້ເດີ ໃຫ້ມາຫາຂ້ອຍ. ໂອ້ຍ ເພາະວ່າຂ້ອຍແຮງເຈັບຫົວເຂົ່ານີ້ ເພິ່ນຊິຍ່າງໄປຮອດເນາະ. ເພາະວ່າ ໂອ້ຍ ຄັນມັນມີສຳຄັນປານເລີກໍມີ ຢ່າຍ່າງໄປປານເລີແຫຼະ. ເອີ ໄປຂ້ອຍແຮງຍ່າງບໍ່ໄດ້ນະ. ເອີ ມັນຢາກເຮັດອີ່ສັງ ມັນຢາກໃຫ້ກະຕາ ໂອ້ ເຂົາວ່າໄວ້ໃນຫັ້ນແຫຼະ ຕາຍ. ຂ້ອຍເມື່ອຍ ເຂົາວ່າ. ເອີ ນີ້ເດ້ ເຈັບຫົວເຂົ່າປານນັ້ນ. ກິນຢາກໍຊ່ຳມັນນັ້ນແຫຼະ. ພໍທຸເລົາໄປນະ ບາດນັ້ນກໍເຈັບມາຄືເກົ່າ. ເຈັບຫັ້ນ ມັນໄປເລີຍ. ໜັກຫາໂລດ. ເອີ ໜັກເອົາ ແຕ່ວ່າມີໄດ້ເປັນພະຍາດເພິ່ນເລີຍລະວະ? ບໍ່. ເອີ ເຈັບແຕ່ຫົວເຂົ່າ. ເອີ ແລ້ວພວກປະດົງພວກອັນນີ້ແມ່ນຈັກ? ຈັກປະດົງ ຊື້ຢາກິນນັ້ນແຫຼະ. ເອີ ເພິ່ນກໍຊື້ຢົມຊື້ຢາກິນຢູ່ ພໍ່ແມ່ພີ່ນ້ອງ. ແຕ່ວ່າຄືວ່ານັ້ນເນາະ ເຮົາອາຍຸຫຼາຍເນາະ ມັນກໍເຈັບປວດເປັນເລື່ອງທຳມະດາ ພໍ່ແມ່ພີ່ນ້ອງເອີຍ. ເຈັບປວດຫັ້ນແຫຼະ. ແຕ່ວ່າການຍ່າງນີ້ຖືວ່າສູ້ແມ່ປ້າໄມ່ໄດ້ດອກ. ມາຍ່າງເບິ່ງໂລດ ຍ່າງແຕ່ເມືອງຊົນ ມາຍ່າງອ້ອມໝົດເມືອງອະເນາະ ສ່ຳອ້ອມໝົດເມືອງແລ້ວ ເພິ່ນຊິໄດ້ຂາຍເຄື່ອງ. ເອີ ເອີ ຍ່າງຫຼົບໄປຫຼົບມາ ພຸ້ນແຫຼະ ຈຶ່ງໄດ້ຂາຍ. ເພິ່ນຫາກໍມາກີ້ໜຶ່ງນີ້ໄດ໋ນີ້ ໄປຕັ້ງແຕ່ເຊົ້າໆ ປະມານ 8 9 ໂມງ ຮອດເມືອງຊົນ. ຫາກໍມາຮອດຫວ່າງ 4 ໂມງນີ້ ພໍ່ແມ່ພີ່ນ້ອງ. ພໍດີຂ້ອຍກໍເຮົາມາເລີຍ ເຮົາມາຖ່າຍຄລິບເພິ່ນ. ເອົາ ເພິ່ນເລີຍຢູ່ຮູ້ຈັກກ່ຽວກັບແມ່ປ້ານີ້ເລີຍ ກໍມາເມີເດີ ພໍ່ແມ່ພີ່ນ້ອງເດີ. ຕອນນີ້ບ່າວບັງກໍເຮົາມາແລ້ວ ເຂົ້ານາເພິ່ນກໍໄດ້ຢູ່ 20 ສອບ ແຕ່ໄມ່ຮູ້ວ່າເພິ່ນຊິກິນກຸ້ມຮອດຈັກເດືອນແລ້ວເນາະ. ໂອ້ຍ ກຸ້ມໄດ້ບໍ່ ເພິ່ນວ່າອັນລູກເຕົ້າກໍຫຼາຍ ເພິ່ນວ່າເນາະ ກໍ ຫຼາຍເລີຍ. ກໍເບິ່ງກັນໄປ ເພິ່ນກໍວ່ານະ ບາງຄົນເພິ່ນກໍໄປເຮັດລາເຮັດງານຢູ່ເອງເພິ່ນແຫຼະເນາະ ແມ່ປ້າເນາະ. ເອີ ຫັ້ນເຂົາໄປ ຫັ້ນເຂົາໄມ່ໄດ້ໄປ ແລ້ວກໍເຂົາຢູ່ ເຮັດທານ. ເອີ ເຮັດທານຂາຍ. ຊື້ເຂົ້າກິນ. ອໍ ໄປບັດໄມ່ມີຜູ້ໃດເບິ່ງແມ່ອີກເນາະ ຍາມເຈັບໄຂ້ໄດ້ພະຍາດໄປຈະຍາກແຫຼະ ຄັນໄປໝົດກໍໄດ້ ພໍ່ແມ່ພີ່ນ້ອງເອີຍ. ເອົາ ຊິປະມານນີ້ ເພິ່ນເລີຍຢູ່ຮູ້ຈັກກ່ຽວກັບແມ່ປ້າອີກ ກໍຊິເຮົາມາຫາເພິ່ນໃໝ່ເນາະ. ໂດຍ ເພິ່ນກໍຍິນດີຕ້ອນຮັບທຸກຄົນນັ້ນແຫຼະ ທີ່ວ່າເຮົາມາຖ່າຍຄລິບເພິ່ນນະ ພໍ່ແມ່ພີ່ນ້ອງ. ກໍໄດ້ເວົ້າຈາໂອ້ລົມເພິ່ນ ຊື່ແນວເລີຍກໍ ນາງເຢວ ແມ່ເຢວ ແມ່ເຢວເດີ. ຮູ້ຈັກຊື່ເພິ່ນໄວ້ ພໍ່ແມ່ພີ່ນ້ອງ ຊື່ເພິ່ນ ບາງທີເຫັນແຖວຕະຫຼົງຕະຫຼາດກໍຊື້ຊ່ອຍເພິ່ນແດ່ ເຄື່ອງຂອງກໍໄດ້ ເພິ່ນຊິຫາບອັນພວກໝາກເກາະ ກົບຂຽດ ເພິ່ນຈະຫາບ ພາກັນຫາບໄປຂາຍ ເຮັດເປັນຖົງ ເຮັດ ເຮັດເປັນພວງເປັນພວງ ແລ້ວກໍຫາບເສີມ. ອັນນີ້ນະ ນີ້ໄມ້ຄານເພິ່ນນີ້ ເຫັນບໍ່? ອັນນີ້ໄມ້ຄານມານເລີຍເດ້ເນາະ. ຫາບໄປເລີຍເນາະ. ເພິ່ນເອົາໄມ້ຄານມານຫາບໄປ. ເອົ້າ ຂອບໃຈເດີແມ່ປ້າເດີ ເທື່ອໜ້າຊິມາຫຼິ້ນນຳໃໝ່. ໄປ ໄປພີ່ນ້ອງ. ອັນນີ້ກໍຄືການຫາຢູ່ຫາກິນຂອງແຕ່ເພິ່ນເນາະ ອາດຈະເປັນພະແຍງອັນນີ້ ເຫັນບໍ່? ເຮົາໂອ້ເຮົາລົມ ມື້ນີ້ກໍນັ່ງຫຼິ້ນນຳແມ່ປ້ານີ້ກໍດົນເຕີບເນາະ ສົມຄວນຢູ່ເດ້ ການເວລາເຮົາກໍໄດ້. ອັນນີ້ທາງນີ້ຈະເປັນເຮືອນໃຜເພິ່ນ ທາງນີ້ເຫັນບໍ່? ເພິ່ນກະເຮັດຢູ່ເຮັດກິນທາງນີ້. ອັນນີ້ເຮືອນໃຜ ອັນນີ້ເຮືອນນອນ ແລ້ວກະອັນນັ້ນເຮືອນໃຫຍ່. ເພິ່ນກຳລັງແບບພັດທະນາຂຶ້ນໄປເນາະ ໃນການທີ່ວ່າບ້ານຊ່ອງເນາະ. ນີ້ ອັນນີ້ຄືເຮືອນໃຜເພິ່ນເດີ. ເອົາ ໃຜມີຄອມເມັນແນວໃດກໍຄອມເມັນມາໄດ້ FC ທຸກຄົນທຸກທ່ານເລີຍເນາະ. ຂ້ອຍກໍຍິນດີຕ້ອນຮັບທຸກຄົນທຸກທ່ານຄືກັນເນາະ. ເອົາ ຄລິບວິດີໂອໜ້າເດີ ພໍ່ແມ່ພີ່ນ້ອງເດີ. ຄລິບນີ້ກໍບ່າວບັງກໍໄປແລ້ວເນາະ. ຄລິບໜ້າພໍ້ກັນ ມື້ໜ້າຈຶ່ງຊິເຮົາມາໝູ່ບ້ານນ້ອຍແຫ່ງນີ້ອີກເທື່ອໜຶ່ງເນາະ. ກໍຄືຍັງເລາະມີທັນໂທທຳປູນ ເຫັນບໍ່? ທີ່ທາງພຸ້ນກໍຍັງມີຢູ່. ເອົາ ໄປເດີ ພໍ່ແມ່ພີ່ນ້ອງ ບາຍບາຍ.